ສະບາຍດີທຸກຄົນ ສະບາຍດີ ມາພົບກັບຊ່ອງຫຍັບອາເວີນເຊັ່ນເດີມເຊັ່ນເຄີຍເນາະ. ວັນນີ້ຂ້ອຍກະນັ່ງຢູ່ກະລາງເຮືອນເນາະພີ່ນ້ອງເນາະ. ວັນນີ້ຂ້ອຍຊິມາຖ່າຍມາຣີວິວໃນໝູ່ບ້ານ ບ້ານຂອງຂ້ອຍເນາະ ບ້ານທີ່ຂ້ອຍຢູ່ໃນປັດຈຸບັນນີ້ເນາະ. ຂ້ອຍຖ່າຍໃຫ້ພີ່ນ້ອງໄດ້ຊົມໄດ້ເບິ່ງເນາະ ມັນເປັນຈັ່ງໃດເນາະ ບ້ານນອກບ້ານນາເຮົາເນາະພີ່ນ້ອງເນາະ ໃນຊົນນະບົດ ຫຼືວ່າເຂດພູດອຍເນາະພີ່ນ້ອງເນາະ. ໂອເຄ ໄປຕິດຕາມກັນໄດ້ເລີຍເນາະພີ່ນ້ອງເນາະ. ນີ້ເຫັນບໍ່ ນີ້ແຫຼະໝູ່ບ້ານ ບ້ານອາເວີນເນາະພີ່ນ້ອງເນາະ. ຕັ້ງຢູ່ໃກ້ພູເລີຍເນາະພີ່ນ້ອງເນາະ. ເຫັນບໍ່ ພູເນາະ ລົງຈາກພູກໍແມ່ນບ້ານເລີຍນະ ເຮົາຕັ້ງເນາະ. ຢູ່ແຖວບ້ານນອກບ້ານນາກໍເປັນຈັ່ງຊີ້ແຫຼະເນາະ ບໍ່ມີບ່ອນຊອກຫາແບບດິນພຽງນີ້ບໍ່ມີເນາະ ມີແຕ່ຂຶ້ນພູລົງຄອຍເນາະພີ່ນ້ອງເນາະ. ເຮືອນຮັງກໍເປັນຈັ່ງຊີ້ແຫຼະເນາະ. ສະໄໝກ່ອນຫັ້ນບໍ່ແມ່ນແບບນີ້ເຮືອນເນາະ ແຕ່ວ່າປັດຈຸບັນນີ້ເຂົາເລີ່ມເຮັດແບບເຮືອນຄືຢູ່ລາວລຸ່ມເນາະ. ສະໄໝກ່ອນຫັ້ນລາວເທິງຫັ້ນເຮືອນຕ່າງເນາະ ບໍ່ແມ່ນແບບນີ້ເນາະ ເນາະພີ່ນ້ອງເນາະ. ນີ້ ພາກເບື້ອງນັ້ນກໍແມ່ນທາງເນາະ ຖະໜົນ ຖະໜົນລົງບ້ານໂລດເນາະ. ໃນໝູ່ບ້ານທີ່ຂ້ອຍຢູ່ໃນປັດຈຸບັນນີ້ກະ ແຕ່ກ່ອນຫັ້ນ 28 ຫຼັງຄາເຮືອນເນາະ ແຕ່ວ່າປັດຈຸບັນນີ້ມັນກະຫຼາຍໜ້ອຍໜຶ່ງອີກ ເພາະວ່າເຂົາແຕກຈາກເຮືອນຫຼັງໜຶ່ງມາເປັນສອງຫຼັງອີກເນາະ ເຂົາຂະຫຍາຍເນາະ. ນີ້ກໍແມ່ນມອງນະ ເຂົາກາງໄວ້ເນາະ ຢູ່ໃນເຮືອນເລີຍເນາະພີ່ນ້ອງເນາະ. ນີ້ກໍແມ່ນເຮືອນຄົວເນາະ ເຮືອນຄົວ ເຫັນບໍ່? ແຕ່ກ່ອນຫັ້ນເຂດນີ້ນີ້ມີແຕ່ຕົ້ນໄມ້ແປກເນາະ ຢູ່ພູຫັ້ນ ພູອັນນັ້ນຕົ້ນໄມ້ແປກ. ແຕ່ວ່າປັດຈຸບັນນີ້ມັນບໍ່ຄ່ອຍມີປານໃດ ເພາະວ່າເຂົາຖາງໄຮ່ເນາະ ຖາງໄຮ່ເນາະ ເນາະ. ອັນນີ້ກໍຈະແມ່ນນ້ຳລິນເນາະ ນ້ຳລິນທີ່ໂຄງການເນາະ ເຂົາມາເຮັດຢູ່ນີ້ເນາະ. ເຫັນບໍ່ ມີຄົນຊັກເຄື່ອງເນາະ. ນ້ຳລິນຈະມີສອງພາກເນາະ ເຂົາເຮັດພາກເບື້ອງນັ້ນ ແລ້ວກໍພາກເບື້ອງນີ້ເນາະ ຈະຖ່າຍໃຫ້ເບິ່ງນຳກັນເນາະ. ພາກເບື້ອງນີ້ບ່ອນໜຶ່ງ ແລ້ວກໍພາກເບື້ອງນັ້ນບ່ອນໜຶ່ງເນາະ. ໂອເຄ ເຮົາຈະໄປຍ່າງນຳກັນເນາະ ໄປເບິ່ງເນາະ ແຕ່ລະຫຼັງຄາເຮືອນເນາະ. ນີ້ແຫຼະ ນີ້ເຂົາມຸງຫຍ້າເນາະ ບາງຫຼັງຄາເຮືອນເຂົາຈະມຸງຫຍ້າເນາະ ເພາະວ່າບໍ່ມີສັງກະສີ ເຂົາຈະມຸງຫຍ້າເອົາເນາະ. ແຕ່ວ່າບາງຫຼັງຄາເຮືອນເຂົາກໍຈະມຸງສັງກະສີ ແລະ ແອ້ມດ້ວຍແປ້ນເນາະ. ແຕ່ວ່າບາງເຮືອນເຂົາຈະໃສ່ໄມ້ພຸງເຂົາແອ້ມເນາະ ເຫັນບໍ່? ນີ້ແມ່ນເຮືອນຄົວເນາະ ເຮືອນຄົວ. ແລ້ວກະມີພື້ນເນາະ ເຂົາກອງໄວ້ພື້ນເນາະ ເຫັນບໍ່? ພື້ນດັງໄຟເນາະ. ນີ້ກໍຈະແມ່ນເດີ່ນບ້ານເລີຍເນາະ ເຫັນແຕ່ແບ້ເນາະ. ແບ້ນີ້ກໍຫຼາຍໂຕຢູ່. ນີ້ແມ່ນທໍ່ເນາະ ທໍ່ນ້ຳເນາະ ທໍ່ນ້ຳ. ນີ້ ປີໜ້າປີເນີເຂົາກໍຈະເຮັດໃໝ່ອີກ ເຮືອນຊຸມນີ້ເນາະ. ເຮືອນນີ້ມັນເກົ່າແຮງແລ້ວເນາະ ພີ່ນ້ອງເນາະ. ນີ້ກໍຈະແມ່ນສາລາກວນເນາະ ພີ່ນ້ອງເນາະ ສາລາກວນເນາະ. ເຮືອນສະໄໝກ່ອນຫັ້ນແບບນີ້ເຂົາເຮັດເນາະ ເຮືອນຢູ່ບ້ານຂ້ອຍເນາະ ໃນສະໄໝກ່ອນເນາະ ເຂົາຈະເຮັດແບບນີ້ເບິດເນາະ. ແຕ່ປັດຈຸບັນນີ້ເຂົາບໍ່ເຮັດແລ້ວແບບນີ້ເນາະ ເຂົາກໍປ່ຽນແປງພັດທະນາໜ້ອຍໜຶ່ງເນາະ ພີ່ນ້ອງເນາະ. ແຕ່ວ່າສະໄໝກ່ອນແບບນີ້ໝົດເນາະ ແບບດຽວຄືສາລາກວນເນາະ. ນີ້ກໍເປັນສາລາທີ່ແບບມີບຸນມີງານ ຫຼືວ່າມີວຽກງານຕ່າງໆເນາະ ເຂົາຈະເຕົ້າໂຮມມາລວມກັນຢູ່ນີ້ເນາະ ໃນໝູ່ບ້ານເນາະ ເຂົາຈະເຕົ້າໂຮມຢູ່ນີ້ເນາະ. ເອົາ ເຮົາຈະເຂົ້າໄປເບິ່ງເນາະ ຂ້າງໃນມັນເປັນຈັ່ງໃດເນາະ ເນາະ. ນີ້ ເຂົາເອົາຫຍ້າຄາເນາະ ຫຍ້າຄາມາມຸງເນາະ ພີ່ນ້ອງເນາະ ຫຍ້າຄາເນາະ. ເຕັມແຕ່ໄກ່ພຸ້ນຢູ່ເທິງພຸ້ນ. ໂອ້ ເປື້ອນນະ ບໍ່ມີໃຜນອນນະ. ສະໄໝກ່ອນຫັ້ນມີຄົນນອນຢູ່ສາລາກວນ ພວກໄວລຸ້ນເນາະ ພວກຜູ້ບ່າວບໍຫັ້ນນະ ຊາວໜຸ່ມນະ ເຂົາມານອນຢູ່ນີ້ນະ. ແຕ່ປັດຈຸບັນນີ້ເຂົາບໍ່ນອນແລ້ວຢູ່ນີ້ເນາະ ເຂົານອນຢູ່ເຮືອນແຫຼະ. ສະໄໝກ່ອນຫັ້ນມີຄົນມານອນ. ອັນນີ້ ຫົວຄວາຍນະ ເຂົາມັດໄວ້ຢູ່ເທິງເນາະ ເຫັນບໍ່ພີ່ນ້ອງ? ນີ້ ແບບເວລາເຂົາແປງຮີດເນາະ ເຂົາຈະມັດໄວ້ ແບບລັກສະນະເຂົາບູຊາຫັ້ນແຫຼະເນາະ. ນີ້ກໍເຮົາເຂົ້າມາດ້ານຫຼັງເນາະ ດ້ານຫຼັງຂອງສາລາກວນເນາະພີ່ນ້ອງເນາະ. ໂອເຄ ເຮົາຈະເຂົ້າໄປທາງໜ້າອີກ ມາຖ່າຍມາພາກເບື້ອງນີ້ເນາະ. ນີ້ກໍຈະເປັນດ້ານໜ້າເນາະພີ່ນ້ອງເນາະ ດ້ານໜ້າ ຄ່ອນຂ້າງເປື້ອນເນາະພີ່ນ້ອງເນາະ ເພາະວ່າຝົນຕົກສອງສາມຄືນນີ້. ນີ້ ດ້ານຫຼັງກໍຄືກັນ ດ້ານຫຼັງມີເຂົາມັດໄວ້ຫົວງົວເນາະ ຫົວງົວໂຕໜຶ່ງເນາະ ເຂົາມັດໄວ້. ດ້ານໜ້າຈະມີສອງຫົວຄວາຍເນາະ ສະໄຕແບບດຽວຫັ້ນແຫຼະເນາະ ເປັນວົງມົນເຂົານະ ເຂົາເຮັດເນາະ. ຢູ່ກະລ່າງກໍເປັນຈັ່ງຊີ້ແຫຼະ ນີ້ກະລ່າງມັນ. ເນາະ. ເຮືອນກໍມີຫຼາຍຫຼັງຢູ່ເຂດນີ້ ແຕ່ກ່ອນນັ້ນຍັງຈື່ໄດ້ຢູ່ 28 ຫຼັງຄາເຮືອນ ແຕ່ວ່າປັດຈຸບັນນີ້ມັນ ເຂົາເພີ່ມອີກຫຼາຍເນາະ ກໍເລີຍບໍ່ຈື່. ອັນນັ້ນ ພາກເບື້ອງນັ້ນກໍແມ່ນເລົ້າເຂົ້າເນາະພີ່ນ້ອງ ເລົ້າເຂົ້າເນາະ ເນາະ ເລົ້າເຂົ້າ. ບາງຄອບຄົວກໍພໍຢູ່ພໍກິນ ກໍໄດ້ເຮືອນດີໆຢູ່ເນາະ ແຕ່ບາງຄອບຄົວກໍຍັງຈົນຄືເກົ່າເນາະພີ່ນ້ອງເນາະ. ໂອເຄ ເຮົາຈະຍ່າງນຳກັນເລີຍ ຍ່າງໄປເບິ່ງລົງລຸ່ມອີກເນາະ ແລ້ວເຮົາຈະຂຶ້ນເທິງເນາະ. ຢູ່ລຸ່ມກໍມີເຮືອນນີ້ ຢູ່ລຸ່ມສອງຫຼັງຄາເຮືອນຢູ່ລຸ່ມເນາະ ເນາະ ເຫັນບໍ່ ບ່ອນເຂົາຕາກຜ້າຫົ່ມເນາະ ຢູ່ລຸ່ມກໍມີ ເພາະວ່າດິນມັນບໍ່ພຽງ ເຂົາກໍເຮັດແບບນີ້ແຫຼະ. ເວລາເຮົາຈະເຮັດເຮືອນເຮັດຊານ ຂຸດດິນເນາະ ຂຸດດິນເພື່ອໃຫ້ມັນພຽງ ເວລາເຮົາຕັ້ງເຮືອນເນາະພີ່ນ້ອງເນາະ. ຫັນບໍ່? ເຈະລູກເຈະເຕົ້າເນາະພີ່ນ້ອງເນາະ. ໂອເຄ ບັດນີ້ເຮົາຈະຂຶ້ນໄປຢູ່ເທິງເນາະພີ່ນ້ອງເນາະ ໄປຢູ່ເທິງ ແລ້ວກໍເຮົາມາຖ່າຍພາບຈາກສູງເນາະ ຊິເບິ່ງໃຫ້ມັນເບິດຫຼັງຄາເຮືອນຢູ່ລຸ່ມເນາະ ມັນເປັນຈັ່ງໃດເນາະ ມັນຊິສວຍງາມສ່ຳໃດກໍສາມາດຕິດຕາມໄດ້ເນາະ. ອັນນີ້ບາງຫຼັງຄາເຮືອນກໍງາມຢູ່ເນາະ ເຂົາສ້າງໃໝ່ເນາະ ແຕ່ວ່າບາງຫຼັງຄາເຮືອນກໍຍັງແບບສະໄຕດັ້ງເດີມເນາະພີ່ນ້ອງເນາະ. ເພາະວ່າຍັງຂາດທຶນນັ້ນແຫຼະ ບ່ອນເຮັດວຽກເຮັດງານເນາະ. ຊອກວຽກເຮັດງານທຳກໍຄ່ອນຂ້າງຍາກເນາະພີ່ນ້ອງເນາະ. ຫັ້ນ ພາກເບື້ອງນັ້ນກໍຈະແມ່ນເລົ້າເຂົ້າຄືກັນເນາະພີ່ນ້ອງເນາະ ເລົ້າເຂົ້າເນາະ. ອັນນີ້ກໍແມ່ນລົກໄກ່ເນາະ ລົກໄກ່ ຫຼືວ່ານີ້ກໍແມ່ນບ່ອນປູກຜັກຫຍ້ານຳຕົ້ນອ້ອຍ ຫຼືວ່າຕົ້ນກ້ວຍເນາະ ເຂົາປູກເນາະ. ພາກເບື້ອງນັ້ນກໍຈະແມ່ນໄຮ່ອີກເນາະ ເນາະພີ່ນ້ອງ. ນີ້ກໍແມ່ນນ້ຳລິນອີກ ນ້ຳລິນທີ່ໂຄງການເຂົາມາເຮັດເນາະ ເປັນຂອງລັດນັ້ນແຫຼະ ມາສ້າງຢູ່ນີ້ເນາະພີ່ນ້ອງເນາະ ເນາະ. ແຕ່ວ່າຊ່ວງນີ້ກໍຄ່ອນຂ້າງເປື້ອນແລ້ວເນາະ ເນາະພີ່ນ້ອງເນາະ ເພາະວ່ານ້ຳລິນອັນນີ້ມັນເກົ່າແລ້ວເນາະ ເຂົາເຮັດກໍນານແລ້ວເນາະພີ່ນ້ອງເນາະ 10 ປາຍກວ່າປີແລ້ວເນາະ. ອັນນີ້ແມ່ນໂຄງການ RCF ເນາະ ໂຄງການ RCF ເນາະ ເພິ່ນມາເຮັດນ້ຳລິນນີ້ເນາະພີ່ນ້ອງເນາະ. ເຮົາມາເປີດໃຫ້ເບິ່ງນ້ຳເນາະ ນີ້ ກອກນ້ຳເນາະ. ປິດໄວ້. ຕອນນີ້ຂ້ອຍກໍຢືນຢູ່ເທິງແລ້ວເນາະພີ່ນ້ອງເນາະ ຂ້ອຍຖ່າຍເບິ່ງພາບຢູ່ໃກ້ພູໃກ້ຜາເນາະພີ່ນ້ອງເນາະ ເຫັນບໍ່? ຢູ່ພູຫັ້ນຍັງຕິດເມກຕິດໝອກຢູ່ເນາະ. ຫັ້ນກໍແມ່ນໄຮ່ເນາະ ໄຮ່ຂອງຊາວບ້ານໃນເຂດນີ້ເນາະພີ່ນ້ອງເນາະ. ມີແຕ່ເຮັດໄຮ່ຫັ້ນແຫຼະ ບໍ່ມີບ່ອນເຮັດນາເນາະພີ່ນ້ອງເນາະ. ນີ້ 8 9 ໂມງແລ້ວ ຊິເຂົ້າ 9 ໂມງແລ້ວ ແຕ່ຍັງມີເມກມີໝອກເຕັມຢູ່ເນາະ. ນີ້ໝູ່ບ້ານ ພາບຈາກສູງເຮົາຖ່າຍ. ເຫັນບໍ່? ໝູ່ບ້ານ ບ້ານອາເວີນ ຊື່ບ້ານ ບ້ານອາເວີນເນາະພີ່ນ້ອງເນາະ. ຊື່ຊ່ອງທີ່ຂ້ອຍເອົາມາຕັ້ງໃສ່ຊ່ອງຢູທູບຂອງຂ້ອຍນະ ຂ້ອຍໃສ່ອາເວີນເນາະພີ່ນ້ອງເນາະ. ເປັນຊື່ບ້ານຂອງຂ້ອຍນີ້ແຫຼະເນາະພີ່ນ້ອງເນາະ ທີ່ຂ້ອຍເວົ້າໄປໃນຄລິບໜຶ່ງຫັ້ນເນາະ. ນີ້ແຫຼະບ້ານທີ່ຂ້ອຍຢູ່ໃນປັດຈຸບັນນີ້ເນາະພີ່ນ້ອງເນາະ. ກໍເປັນຈັ່ງຊີ້ແຫຼະເນາະ ຢູ່ບ້ານນອກບ້ານນາເຮົາເນາະ ຫາກິນຫາຢາກກໍແບບທຳມະຊາດເລີຍເນາະ. ຫັ້ນ ພາກເບື້ອງນັ້ນກໍຈະແມ່ນໂຮງຮຽນເນາະພີ່ນ້ອງເນາະ ໂຮງຮຽນ ນີ້ ແຕ່ວ່າມັນບັງກົກກ້ວຍເນາະ. ນີ້ແຫຼະໂຕເຂົາແອ້ມຫັ້ນ ແປ້ນ ແອ້ມແປ້ນເຂົາທາສີ ສີຂາວຫັ້ນ ນັ້ນແຫຼະໂຮງຮຽນ. ແລ້ວກະໂຕຫຼັງຄາສີແດງອີກ ກະແມ່ນໂຮງຮຽນຄືກັນ ມີສອງຫຼັງເນາະ. ເຂົາເຮັດຢູ່ນີ້ ຊັ້ນຮຽນກໍແຕ່ ປ.1 ຮອດ ປ.5 ເນາະພີ່ນ້ອງເນາະ ຊັ້ນຮຽນເນາະ. ນີ້ ແຕ່ວ່າ ປັດຈຸບັນນີ້ບາງຄອບຄົວເຂົາກໍຈະຍ້າຍໄປພາກເບື້ອງນັ້ນອີກ ເຮືອນຫັ້ນນະ ເບື້ອງຫຼັງໂຮງຮຽນອີກ ເຂົາຍ້າຍບາງຫຼັງຄາເຮືອນ ມັນມີສີ່ຫ້າຄອບຄົວທີ່ຍ້າຍໄປເນາະ ເຂົາບໍ່ຢູ່ນີ້ແລ້ວ ເພາະວ່າຢູ່ນີ້ດິນຫັ້ນມັນແຄບແລ້ວເນາະ ບໍ່ມີບ່ອນຊິເຮັດເຮືອນ ເພາະສະນັ້ນເຮັດໃຫ້ເຂົາຈຶ່ງຍ້າຍເນາະ ຍ້າຍໄປຕັ້ງເຮືອນຢູ່ຫຼັງໂຮງຮຽນເບື້ອງນັ້ນອີກເນາະ ໂຮງຮຽນທີ່ຂ້ອຍຖ່າຍໄປເມື່ອກີ້ເນາະ ພີ່ນ້ອງເນາະ ເນາະ. ນີ້ກໍແມ່ນເຮືອນນາຍບ້ານເນາະພີ່ນ້ອງ ເຮືອນນາຍບ້ານ ກະງາມຢູ່ເຮືອນເພິ່ນ. ຊິລົງໄປອີກເນາະ ເພິ່ນອ້ອມເນາະ ເອົາຕາໜ່າງອ້ອມເຮືອນເນາະ ຂອງເຮືອນນາຍບ້ານເນາະ. ເຫັນບໍ່ ຟືນນີ້ເຕັມເລີຍນະ ເຂົາກອງໄວ້ນະ. ບາງເຮືອນເຂົາກໍມີລົດ ແຕ່ບາງຄອບຄົວຈະບໍ່ມີເນາະ ເຫັນບໍ່? ຍັງມີຄົນຢູ່ໃນ. ໂອ້ ໂຕໝູນີ້ຕຸ້ຍຂະໜາດເນາະ ຕຸ້ຍຜີດີງາມເນາະພີ່ນ້ອງ. ເຫັນບໍ່? ນີ້ ໂຕນີ້ຄ່ອນຂ້າງຈ່ອຍແດ່. ສຳລັບໃຜທີ່ແບບອອກຈາກບ້ານດົນເນາະ ຄິດຮອດບ້ານ ກະຢ່າລືມມາຢາມບ້ານໂຕເອງເນາະ ບ້ານເກີດເນາະ. ເຖິງວ່າບ້ານເຮົາມັນຊິຂີ້ຮ້າຍ ບໍ່ງາມ ກໍຕ້ອງມາຢາມເນາະ ເພາະວ່າຫັ້ນບ້ານເກີດຂອງເຮົາເນາະ. ໄດ້ເຫັນໜ້າພໍ່ໜ້າແມ່ກໍມີຄວາມສຸກເນາະ. ເຖິງວ່າເຮົາຈະລຳບາກເນາະ ແຕ່ວ່າໄດ້ຢູ່ເຫັນພ້ອມໜ້າພ້ອມຕາກໍມີຄວາມສຸກແລ້ວເນາະພີ່ນ້ອງ. ຢູ່ກັບຄອບຄົວ ຢູ່ນຳພໍ່ນຳແມ່ ນຳອ້າຍນຳເອື້ອຍນຳນ້ອງເນາະ. ບາງຄົນກໍໄປຢູ່ແຖວບ້ານຄົນອື່ນ ບໍ່ກັບບ້ານຕົວເອງເນາະ. ເປັນ 10-20 ປີແລ້ວບໍ່ກັບເນາະ. ກໍຢ່າລືມກັບມາບ້ານເຮົາເນາະ. ບ້ານເຮົາຍັງລໍຖ້າທຸກຄົນຢູ່ສະເໝີເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ເຮົາກະຊິຈົບພຽງເທົ່ານີ້ເນາະ. ການມາຣີວິວບ້ານເນາະ ໃນໝູ່ບ້ານ ບ້ານອາເວີນເນາະພີ່ນ້ອງເນາະ. ຂ້ອຍກະຈະຈົບລົງພຽງເທົ່ານີ້ເນາະ. ແລະກະໃຜທີ່ເຂົ້າມາເບິ່ງມາຊົມເນາະ ແຕ່ຕົ້ນຈົນຈົບກໍຕ້ອງຂອບມົກຂອບໃຈເນາະພີ່ນ້ອງເນາະ. ແລະກະຖ້າມັກຄລິບນີ້ກໍຢ່າລືມຝາກກົດໄລເນາະ ກົດຕິດຕາມ ແລະກົດກະດິ່ງເນາະ ເພື່ອບໍ່ພາດມີຄລິບໃໝ່ໆ ກໍຈະໄດ້ຊົມອີກເນາະພີ່ນ້ອງເນາະ. ເອົາເນາະ ຂໍຂອບໃຈ.